ກາບທັກທາຍສະບາຍດີເພື່ອນສະໜິດມິດສະຫາຍ ແລະ FC ທຸກຄົນເນາະ. ຄືມື້ນີ້ເຮົາກໍມາໃສ່ກັບດັກຝັງພອນທຸກຄົນ, ເຮົາມາໃສ່ກັບດັກຝັງພອນນີ້ ເຮົາມາລຸ້ນເບິ່ງນຳກັນວ່າມັນຊິໝານຫຼືບໍ່ໝານເນາະ. ນີ້ ຕອນນີ້ຄືໝາຍເຮົາທຸກຄົນ ເຮົາເອົາໄກ່ນ້ອຍໃສ່. ໄປທຸກຄົນ ເຂົ້າໄປເບິ່ງກັບດັກກ່ອນວ່າເຮົາໃສ່ແບບໃດເນາະ. ນີ້ທຸກຄົນ ນີ້ຄືກັບດັກ ເຮົາໃສ່ກັບດັກຝັງພອນ. ທຸກຄົນເຫັນໄກ່ນ້ອຍບໍ່? ອັນດຳໆນັ້ນໄກ່ນ້ອຍທຸກຄົນ. ເຮົາເອົາໄກ່ນ້ອຍລໍ້ຝັງພອນເຂົ້າມາເດ້. ນີ້ ເຮົາມາລຸ້ນຕິດຕາມເບິ່ງທຸກຄົນວ່າມັນຊິໝານຫຼືບໍ່ໝານເນາະ. ໄປ ເຮົາຊິໄປຫາເລາະຫາກິນທາງອື່ນກ່ອນພີ່ນ້ອງ, ເຮົາຊິໄປຫາເລາະ ໄປຫາຍິງທາງອື່ນກ່ອນ. ທຸກຄົນ ຫຼັງຈາກເຮົາໃສ່ກັບດັກຝັງພອນມາແລ້ວ ກໍເຮົາຊິມາຫາເລາະຍິງ ຍິງໄກ່ປ່າພີ່ນ້ອງ. ໄກ່ປ່າຫຼາຍເດ້ແຖວນີ້ ເປັນໂນນພູເດ້. ໄດ້ຍິນສຽງໄກ່ປ່າຫານໃນໂນນພູນີ້ທຸກຄົນ. ເຮົາຊິເຂົ້າໄປຈອບຍິງເບິ່ງ. ທຸກຄົນ ມັນເປັນກອງເຟືອງໃນນີ້ນະ, ໄກ່ປ່າເອົາມາສະຫາກິນນະທຸກຄົນ. ນີ້ ບ່ອນໄກ່ປ່າສະນະທຸກຄົນ ຈົນແປນຫັ້ນນະ. ວ້າ ມັນເປັນໄຮ່ເກົ່າເຂົາທຸກຄົນ, ໄຮ່ເກົ່າເຂົາເຈົ້າ ເປັນໄຮ່ເຂົາເຈົ້າແຖວນີ້ນະ. ມັນເປັນປ່າທຳມະຊາດເດ້ທຸກຄົນ, ເຂົາເຈົ້າເຮັດໄຮ່ເຮັດສວນມັນຫັ້ນນະ. ຂີ້ໄກ່ປ່າກໍຫັນຢູ່ເທິງ ສະແດງວ່າມັນລົງມາສະກິນແຕ່ເຊົ້ານີ້ທຸກຄົນນີ້ນະ. ມື້ອື່ນເຮົາຊິມາລັດແຕ່ເຊົ້າເນາະ. ຕອນນີ້ເຫັນນົກເຂົາ ນົກເຂົາກໍບິນຂຶ້ນຢູ່ນີ້ທຸກຄົນ. ເປັນໄຮ່ເຂົາເຈົ້າ ເບິ່ງຄືຄົນ ແຕ່ບໍ່ແມ່ນຄົນຢູ່ ທຸກຄົນ. ຕອນນີ້ກໍໄດ້ເວລາມາຢາມກັບດັກແລ້ວເນາະ. ຕອນນີ້ກໍເວລາປະມານ 5 ໂມງແລງທຸກຄົນ, ພໍດີຕາເວັນແດງ. ເຮົາມາຢາມກັບດັກຝັງພອນທຸກຄົນ. ໄປ ເຮົາໄປລຸ້ນໄປຕິດຕາມເບິ່ງນຳກັນວ່າມັນຊິໝານຫຼືບໍ່ໝານເນາະ, ກັບດັກທີ່ເຮົາໄດ້ໃສ່ໄວ້ຫັ້ນນະ. ໄປທຸກຄົນ ໄປລຸ້ນເບິ່ງນຳກັນເລີຍທຸກຄົນ. ເຊິ່ງເຮົາເຄີຍເຫັນຝັງພອນຫັ້ນນະທຸກຄົນ, ເຫັນຝັງພອນມັນແລ່ນເລາະໄປເລາະມາແຖວນີ້ ເພາະວ່າເຮົາມາຫາຍິງ ເຮົາບໍ່ຄ່ອຍໄດ້ຍິງມັນນະທຸກຄົນ. ບາດນີ້ເຮົາໃສ່ກັບດັກລອງເບິ່ງວ່າມັນຊິໄດ້ຫຼືບໍ່ໄດ້ເນາະ. ໄປທຸກຄົນ ນີ້ໃກ້ຊິຮອດກັບດັກແລ້ວລະ. ຮອດກັບດັກແລ້ວ. ບໍ່ຖືກທຸກຄົນ, ກັບດັກຍັງຄືເກົ່າ, ໜ້າໄກ່ກໍຍັງຄືເກົ່າທຸກຄົນ. ບໍ່ໝານ ບໍ່ໝານທຸກຄົນ. ເຊິ່ງເຮົາຊິປະໄວ້ອີກເນາະ, ເຮົາປະໄວ້ອີກມື້ອື່ນເຊົ້າ, ມື້ອື່ນເຊົ້າເຮົາຊິມາຢາມອີກ. ເຮົາປະໄວ້ນີ້ທຸກຄົນ. ໄປ ຖືວ່າມື້ນີ້ບໍ່ໝານແຫຼະ. ຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບນີ້ເດີ. ຝາກກົດໄລກົດແຊແດ່ເດີ. ຂໍຂອບໃຈ. ບາຍບາຍ.